ຄົນຢູ່ນີ້ທີ່ກຳລັງຈະຖືກສົ່ງກັບ ຫຼືວ່າສົ່ງກັບແລ້ວ ຈະຕຽມຕົວແບບໃດໃນການໃຊ້ຊີວິດຢູ່ເມືອງລາວເນາະ. ເຮລໂລ ສະບາຍດີທຸກຄົນ. ສະບາຍດີ FC ທາງບ້ານ, ສະບາຍດີ FC ທາງລາວ, ທາງໄທ, ທາງ FC ທີ່ຢູ່ທາງໄກເນາະ ພີ່ນ້ອງເນາະ. ມື້ນີ້ອ້າຍອຸ່ນມີຫຍັງມາເລົ່າໃຫ້ FC ໄດ້ຟັງແດ່ເນາະ? FC ສຸດແລ້ວນີ້ ເຮົາກໍເລົ່າເລື່ອງຄົນໄປຕຽມໂຕເນາະ. ແມ່ນໆໆ. ບາດສຸດນີ້ເຮົາຊິມາເລົ່າ ບັດນີ້ເຮົາຊິໄປຮອດລາວແລ້ວ ເຮົາຊິກຽມແບບໃດບັດນີ້? ໂອ້ ເນາະ ມື້ນີ້ແມ່ບ້ານກໍຢາກມາ ຊິວ່າແນວໃດເນາະ? ຖືວ່າແມ່ນຄຳແນະນຳວ່າຊັ້ນຊະເນາະ. ເຮົາກໍຈະມາແນະນຳວ່າ ຄົນໃດເນາະ ທີ່ວ່າວາງແຜນທີ່ຈະກັບລາວ ແລ້ວໄປຮອດລາວແລ້ວຈະທຳຕົວແບບໃດ ຫຼືວ່າຈະມີການປັບຕົວແບບໃດໃຫ້ເຂົ້າກັບສະພາບຢູ່ເມືອງລາວເນາະ. ອັນນີ້ແມ່ບ້ານກໍເປັນຄົນທີ່ແບບວ່າໃຫຍ່ມາຈາກເມືອງລາວເນາະ ກໍຮູ້ວ່າສະພາບການຢູ່ເມືອງລາວເປັນແບບໃດ. ຖ້າຫາກວ່າຊິຖາມອ້າຍອຸ່ນກໍຄືຊິບໍ່ຮູ້ດອກເນາະ ເພາະວ່າອ້າຍອຸ່ນມາໃຫຍ່ຢູ່ນີ້. ແມ່ນແລ້ວ ເຮົາກໍ ເຮົາອອກມາຈາກບ້ານແຕ່ດົນແລ້ວ ເຮົາກໍບໍ່ຮູ້ນະ. ແມ່ນ ແຕ່ວ່າເຮົາກໍພະຍາຍາມຊື່ໆ ແຕ່ຄັກແທ້ໆ ຈະຕ້ອງໃຫ້ແມ່ບ້ານອະທິບາຍໃຫ້ຟັງ. ແມ່ນເນາະ ມື້ນີ້ແມ່ບ້ານກໍຈະມາອະທິບາຍແບບວ່າ ເວົ້າເປັນຄ່າວໆ ເພື່ອວ່າເປັນແນວທາງໃຫ້ຄົນທີ່ໃຫຍ່ຢູ່ອາເມລິກາແລ້ວຖືກສົ່ງກັບບ້ານ ຫຼືວ່າຄົນທີ່ມາໃຫຍ່ຢູ່ອາເມລິກາແລ້ວຢາກກັບໄປໃຊ້ຊີວິດຢູ່ເມືອງລາວນັ້ນ ຈະເປັນແນວໃດ. ແຕ່ວ່າຄວາມຮູ້ສຶກມັນກໍຈະແຕກຕ່າງກັນໜ້ອຍໜຶ່ງ ທີ່ແບບວ່າຄົນຢູ່ນີ້ຖືກສົ່ງກັບຍ້ອນເຫດຜົນທີ່ວ່າເຮົາເຮັດຜິດກົດໝາຍ ແລ້ວເຮົາຖືກສົ່ງກັບບ້ານ ມັນແຕກຕ່າງຈາກຄົນທີ່ຢູ່ນີ້ແລ້ວຕັ້ງໃຈໄປໃຊ້ຊີວິດຢູ່ເມືອງລາວເນາະ. ແຕ່ວ່າການໃຊ້ຊີວິດມັນກໍຈະມີຂໍ້ແຕກຕ່າງ ກໍບໍ່ຕ່າງກັນຫຼາຍເນາະ ຫາກແຕ່ວ່າມັນຈະຕ່າງຢູ່ທີ່ຄວາມຮູ້ສຶກ ມັນຈະບໍ່ຄືກັນ ເພາະວ່າອັນໜຶ່ງ ຄົນໜຶ່ງແມ່ນໄປຢາມ ຄົນໜຶ່ງແມ່ນໄປຢູ່ ຄົນໜຶ່ງກໍຕັ້ງໃຈໄປຢູ່ເນາະ. ຄົນທີ່ຕັ້ງໃຈໄປຢູ່ ຖ້າຢູ່ບໍ່ໄດ້ກໍສາມາດກັບຄືນມາອາເມລິກາໄດ້ ແຕ່ວ່າຄົນທີ່ຖືກສົ່ງກັບໄປເມືອງລາວນັ້ນ ເຮົາກໍຮູ້ຢູ່ແລ້ວວ່າຊີວິດນີ້ກໍຄືຈະບໍ່ມີໂອກາດໄດ້ຫວນກັບຄືນມາສະຫະລັດອາເມລິກາອີກແລ້ວ ກໍມີແຕ່ວ່າຕັ້ງອົກຕັ້ງໃຈທີ່ແບບວ່າດຳເນີນຊີວິດຕໍ່ໄປແບບໃດໃນການໃຊ້ຊີວິດຢູ່ເມືອງລາວເນາະ. ແມ່ບ້ານກໍຈະມາໃຫ້ຄຳຄິດຄຳເຫັນ ຫຼືວ່າເພື່ອເປັນແນວທາງເນາະ ຖ້າຫາກວ່າມີປະໂຫຍດກໍເອົາໄປນຳໃຊ້ໄດ້ ຫຼືວ່າຄົນຢູ່ນີ້ທີ່ກຳລັງຈະຖືກສົ່ງກັບ ຫຼືວ່າສົ່ງກັບແລ້ວ ຈະຕຽມຕົວແບບໃດໃນການໃຊ້ຊີວິດຢູ່ເມືອງລາວເນາະ. ຖ້າຫາກວ່າ ບາງຄົນເນາະ ກໍບໍ່ເຄີຍໄປລາວຈັກເທື່ອຊ້ຳ. ແມ່ນໆ. ແບບຢູ່ໃນໃຈເພິ່ນນີ້ ໂອ້ ຄືຊິໃຊ້ແບບຢູ່ເມກາ ຄິດແບບຢູ່ເມກາກໍບໍ່ໄດ້ເດ້ພີ່ນ້ອງ. ເພາະວ່າຢູ່ໃນຫົວເຮົາ ເພາະວ່າເຮົາລຶ້ງຢູ່ເມກາ 40 ປາຍກວ່າປີຈັ່ງຊີ້ ບັດນີ້ເຮົາໄປເຈີຢູ່ເອເຊຍເຮົາ ປະເທດລາວເຮົາຈັ່ງຊີ້ນະ ມັນແຕກຕ່າງກັນຫຼາຍ. ມັນມີຫຼາຍຢ່າງເນາະ. ຫຼາຍຢ່າງ. ເອົາໃຫ້ແມ່ບ້ານອະທິບາຍຕໍ່. ຖ້າຫາກວ່າເນາະ ຖ້າຫາກວ່າພີ່ນ້ອງຄົນລາວຢູ່ສະຫະລັດ ຄົນໃດທີ່ມີລາຍຊື່ທີ່ຖືກສົ່ງກັບບ້ານເນາະ ຖ້າຫາກວ່າມື້ນັ້ນມັນມາຮອດເນາະ ເຮົາຄວນເຮັດແນວໃດ? ຖ້າຫາກວ່າລາຍຊື່ ເຈົ້າໜ້າທີ່ເພິ່ນມາເຄາະປະຕູບ້ານ ຫຼືວ່າເພິ່ນມາຈັບໂຕເຮົາຢູ່ບ່ອນໃດບ່ອນໜຶ່ງໄປເນາະ ສິ່ງສຳຄັນກໍຄື ໜຶ່ງ ຖ້າຫາກວ່າເຮົາມີການຖືກສົ່ງໂຕກັບປະເທດລາວ ກໍຄືສະພາບຈິດໃຈເນາະ ໜຶ່ງ ກໍຄືປັບໃຈກ່ອນ. ປັບໃຈແບບໃດ? ໜຶ່ງ ເຮົາຕ້ອງຍອມຮັບໃນສິ່ງທີ່ມັນເກີດຂຶ້ນວ່າ ສິ່ງທີ່ມັນເກີດຂຶ້ນແລ້ວ ເຮົາກໍຕ້ອງໄດ້ຍອມຮັບ. ເຮົາຢ່າໄປຄິດຫາອະດີດທີ່ມັນຜ່ານມາແລ້ວ ເຮົາບໍ່ສາມາດປ່ຽນແປງອະດີດເຮົາໄດ້. ເຮົາມີແຕ່ທຳໃຈຍອມຮັບວ່າ ໂອເຄ ມື້ນີ້ເຈົ້າໜ້າທີ່ໄດ້ສົ່ງເຮົາກັບເມືອເມືອງລາວ ເຮົາຕ້ອງທຳໃຈຍອມຮັບວ່າ ເຮົາຊິໄດ້ໄປໃຊ້ຊີວິດຢູ່ເມືອງລາວລະ ເຮົາບໍ່ສາມາດກັບມາອາເມລິກາໄດ້ເນາະ. ທຳໃຈຍອມຮັບໃຫ້ແບບວ່າເຮົາບໍ່ໃຫ້ມີຄວາມກັງວົນ ບໍ່ໃຫ້ແບບວ່າມີຄວາມຄຽດເນາະ ບໍ່ depress ເນາະ ບໍ່ໃຫ້ມີຄວາມແບບວ່າຄິດຫຼາຍ ຍອມຮັບມັນ ທຳໃຈໃນສິ່ງທີ່ມັນເກີດ ເຮົາກໍສາມາດເຮັດໃຫ້ເຮົາຢູ່ແບບສະບາຍໃຈໄດ້. ຖ້າຫາກວ່າເຮົາຄິດຫຼາຍ ເຮົາປັບໂຕບໍ່ໄດ້ ປັບໃຈບໍ່ໄດ້ ມັນກໍເຮັດໃຫ້ເຮົາເຈັບໄຂ້ໄດ້ປ່ວຍເນາະ ປ່ວຍກາຍຍັງບໍ່ແລ້ວ ປ່ວຍໃຈອີກ ເຊິ່ງ ມັນບໍ່ສາມາດທີ່ມີຢາໃດຊິປົວເຮົາໄດ້ ຖ້າຫາກວ່າເຮົາປ່ວຍໃຈ. ຖ້າຫາກວ່າໃຈບໍ່ເປັນສຸກ ມັນກໍມີຜົນກະທົບຕໍ່ຮ່າງກາຍເນາະ ພີ່ນ້ອງເນາະ. ເພາະສະນັ້ນເຮົາຕ້ອງທຳໃຈ ປັບໃຈ ຍອມຮັບກັບສິ່ງທີ່ມັນເກີດຂຶ້ນໃຫ້ມັນໄດ້ເນາະ. ສອງ ກໍຄືປັບຮ່າງກາຍໃຫ້ເຂົ້າກັບສິ່ງແວດລ້ອມ ກໍຄືປັບແບບໃດຮ່າງກາຍ ກໍຄືຖ້າຫາກວ່າຄົນໃດມີໂລກປະຈຳຕົວ ສິ່ງສຳຄັນຖ້າໄປຮອດປະເທດລາວເນາະ ເຮົາກໍຕ້ອງບອກເຈົ້າໜ້າທີ່ວ່າເຮົາມີໂລກປະຈຳຕົວແບບໃດເນາະ ເພື່ອວ່າເພິ່ນຈະພາເຮົາໄປຫາແພດໝໍ ຫຼືວ່າສົ່ງເຮົາໄປໂຮງໝໍເນາະ ເພື່ອໄປປຶກສາກ່ຽວກັບເລື່ອງສຸຂະພາບ. ບາງຄົນກໍຕ້ອງການແບບວ່າກິນຢາ ຫຼືວ່າມີຄົນໃດທີ່ມີໂລກປະຈຳຕົວ ຈະຕ້ອງໄດ້ກິນຢາປະຈຳ. ອັນນີ້ກໍແມ່ນຂໍ້ສຳຄັນ. ແລ້ວຫຼັງຈາກປັບຮ່າງກາຍກ່ຽວກັບເລື່ອງສຸຂະພາບປະຈຳຕົວແລ້ວ ຍັງຕ້ອງປັບຮ່າງກາຍເຮົາໃຫ້ເຂົ້າກັບສະພາບອາກາດຢູ່ເມືອງລາວເນາະ. ກໍຄືເຮົາຮູ້ວ່າສະພາບອາກາດໃນຊ່ວງນີ້ນະ ມັນຮ້ອນ. ປະເທດລາວນີ້ ຖ້າຫາກຖາມຫາວ່າຍາມໜາວນີ້ ຖືວ່າເກືອບວ່າບໍ່ມີເລີຍເນາະ. ເພາະວ່າໜາວຢູ່ພຸ້ນກໍສ່ຳກັບສະປຣິງຢູ່ນີ້ເນາະ. ແມ່ນ. ໜາວກໍພໍແປະໆບາງໆ ບໍ່ທັນໄດ້ໃສ່ເສື້ອກັນໜາວຊ້ຳນະເນາະ. ແດດອອກມາຮ້ອນລະ ແດດ ຮ້ອນລະເນາະ. ຕ້ອງປັບຕົວໃຫ້ເຂົ້າກັບສະພາບອາກາດເນາະ ພີ່ນ້ອງເນາະ. ເພາະວ່າບາງຄັ້ງເນາະ ຄືວ່າເຮົາໄປຢູ່ກັບພີ່ກັບນ້ອງເນາະ ເຮົາຊິເປີດແອຄືຢູ່ອາເມລິກາເບິດມື້ບໍ່ໄດ້ໃດ໋ເນາະພີ່ນ້ອງ. ຄ່າໄຟບ້ານເພິ່ນມັນແພງເນາະ. ເພາະວ່າຄົນຢູ່ເມືອງລາວເປີດແອໄດ້ກໍສະເພາະແຕ່ວ່າມື້ເວັນເນາະ ມື້ຕອນກາງຄືນ, ມື້ເວັນນີ້ເປີດພັດລົມ. ນອກຈາກວ່າເຮືອນໃດມີຜູ້ເຖົ້າ ຫຼືວ່າຄົນໃດທີ່ແບບວ່າມີລາຍໄດ້ດີໜ້ອຍໜຶ່ງ ທີ່ເຂົາເຈົ້າຕິດແອຢູ່ບ້ານເນາະ, ມື້ເວັນກໍຈະເປີດ ເພາະວ່າມັນຮ້ອນຫຼາຍ. ຜູ້ໃດໄດ້ໄປສຳຜັດຄວາມຮ້ອນຢູ່ເມືອງລາວກໍຊິເຂົ້າໃຈ. ຄືອ້າຍບຸນໄດ້ໄປສຳຜັດ ຮ້ອນບໍ່? ໂອ້ຍ ຮ້ອນ ແບບປ່ຽນສີທັນທີເລີຍພີ່ນ້ອງເອີຍ. ລົງຍົນໄປສີປ່ຽນເລີຍເນາະ. ແມ່ນລະ ສີປ່ຽນໂລດ. ຈັກຮ້ອນສ່ຳໃດລະ. ແມ່ນໆເນາະ ໄປຮອດລາວບໍ່ຮອດທິດນະ ໂຕດຳເລີຍ ເພາະວ່າອາກາດມັນຮ້ອນເນາະ. ຮ້ອນແບບໄໝ້ອີ່ຫຼີເນາະ. ແມ່ນ ໄໝ້ແທ້. ມື້ເວັນນີ້ແມ່ນຖືວ່າອອກບ້ານບໍ່ໄດ້ເລີຍ ອາກາດມັນຮ້ອນຫຼາຍ. ຫຼັງຈາກປັບຕົວຈາກສະພາບອາກາດ ສະພາບຮ່າງກາຍ ບາດນີ້ເຮົາຕ້ອງໄດ້ມາປັບຕົວໃຫ້ເຂົ້າກັບສະພາບສັງຄົມຢູ່ເມືອງລາວເນາະ. ສະພາບສັງຄົມຢູ່ເມືອງລາວນີ້ ມັນຈະເປັນສັງຄົມກວ້າງ ສັງຄົມທີ່ແບບວ່າໄປບ່ອນໃດໃຜກໍຮູ້ຈັກ. ອັນນີ້ເຮົາກໍຕ້ອງທຳໃຈຍອມຮັບເນາະ. ຄືສົມມຸດວ່າ ເຂົາອາດຈະຮູ້ເນາະ ຮູ້ວ່າ ໂອເຄ ເຮົາຖືກສົ່ງກັບມາຈາກສະຫະລັດເນາະ ດ້ວຍເຫດຜົນທີ່ແບບວ່າເຮົາເຮັດຜິດກົດໝາຍ. ອັນນີ້ເຮົາກໍຕ້ອງໄດ້ທຳໃຈຍອມຮັບວ່າ ສັງຄົມກະມີການແບບວ່າຊຸບຊິບນິນທາ ມີການແບບວ່າຖາມເນາະ. ບາງຄົນກະອາດຈະຮັບໄດ້ ບາງຄົນກະອາດຈະຮັບບໍ່ໄດ້. ອັນນີ້ເຮົາກໍຕ້ອງໄດ້ທຳໃຈ. ບໍ່ຄືຢູ່ນີ້ເດີ ຢູ່ອາເມລິກາເຂົາເຈົ້າບໍ່ຖາມ personal problem ເຂົາເຈົ້າກໍແບບວ່າ ignore. ແຕ່ຢູ່ລາວນີ້ຕ້ອງແບບວ່າເຂົາເຈົ້າຢາກຮູ້ນະ. ແມ່ນ ຄົນລາວເຂົາເຈົ້າຢາກຮູ້ວ່າເຫດຜົນໃດ ເພາະວ່າຄົນບ້ານເຮົາຖືວ່າມັນເປັນເລື່ອງທຳມະດາເນາະ. ຖາມຂ່າວສາລະທຸກສຸກດິບ ໂອ້ຍ ໄປເຮັດອີ່ຫຍັງມາ. ແມ່ນ ແຕ່ວ່າຄົນຢູ່ເມືອງນອກເຂົາເຈົ້າຖືວ່າມັນເປັນເລື່ອງສ່ວນໂຕ ແບບ ແມ່ນ ຢາກໃຈຮ້າຍເດ້ ຄັນຖາມວ່າເປັນເສຍມາລະຍາດ. ແຕ່ວ່າຢູ່ເມືອງລາວຖືວ່າ ບາງຄົນກໍຖືວ່າເປັນເລື່ອງທຳມະດາ ແຕ່ວ່າບາງຄົນກໍເຂົ້າໃຈໃນສະພາບເນາະ ເຂົ້າໃຈວ່າ ໂອ້ ຄັນເຮົາຖາມເລື່ອງສ່ວນໂຕ ມັນອາດຈະແບບວ່າເສຍມາລະຍາດໜ້ອຍໜຶ່ງຊີ້ນະ. ແມ່ນ ແຕ່ວ່າຄົນຢູ່ນີ້ກໍຕ້ອງໄດ້ທຳໃຈຍອມຮັບວ່າສັງຄົມເມືອງລາວຕ້ອງເປັນແນວໃດ. ແມ່ນໆ ມັນແຕກຕ່າງກັນ. ແມ່ນ ແບບວ່າຄັນເຮືອນໜຶ່ງຮູ້ ແມ່ນຮູ້ເບິດບ້ານຫັ້ນນະເນາະ. ມັນຕ້ອງມີປ້າຂ້າງບ້ານນະ ຢູ່ເມືອງລາວເນາະ ມັນມີປ້າຂ້າງບ້ານເນາະ. ໄປຕະຫຼາດກໍຄົນຮູ້ເບິດຕະຫຼາດເນາະ. ອັນນີ້ມັນເປັນສັງຄົມກວ້າງ ມັນບໍ່ຄືຢູ່ອາເມລິກາເດ້. ຢູ່ນີ້ແມ່ນບ້ານໃຜບ້ານມັນ ແບບວ່າເຮົາບໍ່ຮູ້. ແມ່ນ. ເຖິງແມ່ນຮູ້ກໍບໍ່ສາມາດຖາມໄດ້ວ່າມັນເກີດຫຍັງຂຶ້ນ ນອກຈາກວ່າໂຕເຈົ້າຂອງເອງຈະເປັນຄົນເລົ່າເນາະ. ອັນນີ້ແມ່ນເຮົາກໍຕ້ອງໄດ້ຍອມຮັບໃນກັບສະພາບສັງຄົມຢູ່ເມືອງລາວວ່າເປັນແນວໃດເນາະ. ແລະ ອີກຢ່າງໜຶ່ງ ຄົນທີ່ມາໃຫຍ່ຢູ່ນີ້ ຄົນຊື່ເດ້. ຊື່ແທ້. ເວົ້າຫຍັງກໍເຊື່ອ ຕົງໄປຕົງມາ. ເຮົາຊິເວົ້າແບບວ່າ ເວົ້າອັນນ່າ ແບບຕະຫຼົກ ເວົ້າແບບຕະຫຼົກກໍບໍ່ເຂົ້າໃຈ. ຄືແມ່ບ້ານເວົ້າຕະກີ້ເນາະ. ມາເຈີໃໝ່ນະ ໂອ້ຍ ໄອອຸ່ນນີ້ເວົ້າໃສ່ລາວກໍນັ່ງເສີຍ. ເວົ້າໃສ່ບໍ່ຮູ້ເລື່ອງພີ່ນ້ອງ ເມຍໃຊ້ໄປຊອກເນາະ ບອກວ່າ ອໍ ໄປຊອກກະແຈໃຫ້ແດ່ ທັງໆທີ່ກະແຈຢູ່ຕໍ່ໜ້ານະ ເມຍເວົ້າໃສ່ ໂອ້ຍ ຄັນມັນແມ່ນງູຫັ້ນ ມັນຕອດຕາແລ້ວ ເພິ່ນວ່າ ງູຢູ່ໃສ ງູຢູ່ໃສ ເພິ່ນວ່າເດ້. ໂອ້ຍເນາະ ທຳມະຊາດເນາະ ພີ່ນ້ອງເນາະ ເວົ້າບໍ່ເຂົ້າໃຈ. ອັນນີ້ຍົກຕົວຢ່າງ ໃຫ້ຟັງ ອັນນີ້ຍົກຕົວຢ່າງໃຫ້ຟັງວ່າຄວາມຊື່ ຄວາມທີ່ແບບວ່າເຂົາເຈົ້າບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຍິນຄຳສຳນວນລາວວ່າເປັນແນວໃດ ຄຳສຸພາສິດ ຄຳຜະຫຍາວ່າເປັນຈັ່ງໃດ. ເພິ່ນວ່າ ຈັກໜ້ອຍໄປຮອດເດີ ຈັ່ງຊີ້. ເອົາ ຈັກໜ້ອຍ ຖ້າແລ້ວຖ້າອີກ ອ້າວ ເປັນເຄິ່ງຊົ່ວໂມງຍັງບໍ່ມາຮອດ. ຈັກໜ້ອຍກໍໝາຍຄວາມວ່າອີກ 5 ນາທີ 10 ນາທີບໍ່ ຊີ້ ວ່າຮອດ ບໍ່ແມ່ນເດີພີ່ນ້ອງເດີ. ຄົນລາວເວົ້າກັນ ເຮົາຕ້ອງ ຈັກໜ້ອຍ ແຕ່ວ່າບໍ່ມີໂມງວ່າຮອດ ບໍ່ຮູ້ວ່າ ບໍ່ຮູ້ວ່າສ່ຳໃດ ມາຮອດຍາມໃດເຮົາກໍບໍ່ຮູ້ ເຮົາຕ້ອງຮູ້ວ່າມາຮອດຍາມໃດກໍເອົາວ່າສ່ຳນັ້ນ. ເຮົາຕ້ອງໄດ້ປັບໃຈນີ້ກໍໄດ້. ຄືຍົກຕົວຢ່າງເນາະ ບອກໄອ້ອຸ່ນວ່າ ໄອ້ອຸ່ນພາໄປຕະຫຼາດແດ່ເນາະ ໄອ້ອຸ່ນຖາມວ່າຕະຫຼາດໃດ? ພຸ້ນ. ພຸ້ນຢູ່ໃສ? ມັນບໍ່ເຂົ້າໃຈເດ້ພຸ້ນ ບອກຊື່ມາ. ແລ້ວລາວກໍບໍ່ເຂົ້າໃຈອີກ ຄຳວ່າພຸ້ນ ຢູ່ພຸ້ນກັບຢູ່ພີ້ນີ້ແໝ ໄອ້ອຸ່ນເຂົ້າໃຈບໍ່ແຕ່ກີ້? ບໍ່ເຂົ້າໃຈ. ຢູ່ພຸ້ນແປວ່າແນວໃດ? ຢູ່ໄກ ໆ. ຢູ່ພີ້? ຢູ່ໃກ້ໆ. ຈັ່ງຊັ້ນເຮົາກໍບໍ່ເຂົ້າໃຈຄືກັນ ສັບອັນນີ້ ເຮົາກໍໄດ້ຮຽນຮູ້ຈາກແມ່ບ້ານ. ນະ ອັນນີ້ແມ່ນເຮົາຍົກຕົວຢ່າງໃຫ້ຟັງເນາະ. ແມ່ນ ແລະອີກຢ່າງໜຶ່ງ ຄົນທີ່ເຂົາເຈົ້າມາໃຫຍ່ຢູ່ອາເມລິກາດົນ ເວລາກັບລາວ ເຂົາເຈົ້າກໍຍັງຊິໄດ້ປັບໂຕກ່ຽວກັບພາສາ. ອີກຢ່າງໜຶ່ງເດີ ເວົ້າພາສາຄືກັນ ພາສາລາວ ເພິ່ນເວົ້າ ທັງທີ່ເພິ່ນເວົ້ານຳເຮົາ ແຕ່ວ່າເພິ່ນປິ່ນໜ້າໄປທາງອື່ນ ໃຫ້ເຮົາບໍ່ເຂົ້າໃຈແລ້ວເນາະ. ເຮົາກໍຍ່າງເສີຍ ເຂົາເຈົ້າຊິວ່າຂີ້ຄຸຍເດ້. ແມ່ບ້ານກໍເລີຍວ່າ ໂອ້ຍ ຢ່າຂີ້ຄຸຍຫຼາຍ ເຂົາເຈົ້າເວົ້ານຳຫັ້ນນະ. ເອົ້າ ເວົ້ານຳ ເວົ້ານຳ ເຮົາກໍຕ້ອງປິ່ນໜ້າໃສ່ກັນ. ຕ້ອງໜ້າຕໍ່ໜ້າ ຕ້ອງໜ້າ ຕ້ອງ ໂອ້ ຄ່ອຍຫຼົບ ສາຍຕາ ສາຍຕາຕ້ອງເບິ່ງກັນເນາະ. ແມ່ນ ແຕ່ວ່າຄົນລາວເວົ້າແລ້ວຍ່າງໜີ. ຂ້ອຍເວົ້າກັບເຈົ້າຢູ່ ແຕ່ວ່າເວົ້າແຕ່ວ່າ ແບບຄືເວົ້າລອຍລົມຫັ້ນນະພີ່ນ້ອງ. ແມ່ນ ເວົ້າແລ້ວຍ່າງໜີ ແບບວ່າຄົນຢູ່ນີ້ເຂົາເຈົ້າບໍ່ຮູ້ ເພາະວ່າເຂົາເຈົ້າວ່າ ຄັນເວົ້າກັບຂ້ອຍ ຕ້ອງໜ້າຕໍ່ໜ້າ ຕາຕໍ່ຕາ ແບບວ່າເບິ່ງກັນເນາະ ວ່າການສື່ສານນັ້ນເປັນແນວໃດ. ອັນນີ້ກໍກໍລະນີໜຶ່ງເນາະ ອັນນີ້ການປັບໂຕໃຫ້ເຂົ້າກັບສະພາບສັງຄົມເນາະ ຢູ່ເມືອງລາວໃຫ້ມັນໄດ້. ຫຼັງຈາກປັບຕົວເຂົ້າກັບສະພາບສັງຄົມແລ້ວ ບັດນີ້ເຮົາກໍຕ້ອງມາປັບໂຕເຂົ້າກັບສະພາບການເປັນຢູ່ບັດນີ້. ການເປັນຢູ່ຢູ່ເມືອງລາວເນາະ ຍົກຕົວຢ່າງວ່າເຮືອນຊານບ້ານຊ່ອງເນາະ ເຮືອນຢູ່ເມືອງລາວຈະເປັນປະເພດແບບວ່າເຮືອນເປີດ ແລ້ວກະແອນີ້ກໍບໍ່ໄດ້ມີທຸກຫ້ອງ. ບາງບ້ານທີ່ແບບວ່າອີງຕາມລາຍໄດ້ຂອງແຕ່ລະຄົນເນາະ ບ້ານຊ່ອງເຮືອນຊານບາງຫຼັງກໍຈະບໍ່ມີການຕິດແອ. ຄືຍົກຕົວຢ່າງວ່າ ຄັນເຮົາໄປຢູ່ແຖບຊົນນະບົດ ບາງບ້ານກໍຈະມີແຕ່ພັດລົມ ບໍ່ມີແອ. ຄັນຢູ່ໃນເມືອງກໍຄືກັນ ນອກຈາກວ່າເຮືອນໃດທີ່ມີລາຍໄດ້ກໍຈະຕິດແອ ເນື່ອງຈາກວ່າຄ່າໄຟຟ້າຢູ່ເມືອງລາວແພງຫຼາຍເນາະ. ຊິມາເປີດແອເບິດມື້ ຄືວ່າມາແຕ່ສະຫະລັດ ນອນຢູ່ໃນຫ້ອງແອເບິດມື້ກໍບໍ່ໄດ້ເນາະ. ເຮົາກໍຕ້ອງເກງໃຈເຈົ້າຂອງບ້ານ ນອກຈາກວ່າເຮົາໄປເຊົ່າບ້ານ ຢູ່ດ້ວຍຕົວເອງເນາະ ໄປເຊົ່າເຮືອນ ແບບວ່າມີພີ່ນ້ອງເຊົ່າເຮືອນໃຫ້ຢູ່ບໍ ແລ້ວເຮົາກໍຈ່າຍເງິນຄ່າເຊົ່າໃຫ້ເຂົາ. ອັນນັ້ນເຮົາໄປຢູ່ແບບສ່ວນຕົວ ເຮົາຢາກເຮັດແບບໃດເຮົາກໍເຮັດເນາະ ອັນນັ້ນແມ່ນວ່າສິດທິສ່ວນຕົວຂອງເຮົາເອງ. ແຕ່ວ່າແນະນຳວ່າ ຖ້າຫາກວ່າຜູ້ໃດທີ່ແບບວ່າໄປຢູ່ກັບພີ່ນ້ອງເນາະ ກໍແມ່ນຢູ່ວ່າພີ່ນ້ອງຕ້ອນຮັບເຮົາດີ ແຕ່ວ່າເຮົາຊິໄປນອນເປີດແອບ້ານເພິ່ນເບິດມື້ກໍບໍ່ໄດ້ໃດ໋. ແຕ່ວ່າເຈົ້າຂອງບ້ານເພິ່ນກໍຍັງປະຢັດ ເປີດແອແຕ່ຍາມນອນ. ອັນນີ້ເຮົາກໍວ່າສຳລັບເປັນແຂກເນາະ ອາເມລິກາເຂົາເຈົ້າບອກ ເວົ້າໂຈກ ຕະຫຼົກຫັ້ນນະ ປາຢູ່ໃນຂອງນີ້ນະ. ເວົ້າປາ ເຂົາເຈົ້າວ່າຫຼັງຈາກ 3 ມື້ມັນເໝັນ. ແມ່ນແຫຼະເນາະ. ແມ່ນ. ເຮົາວ່າຄົບອັນນ່າ ເທກແຄກັນໄດ້ ໝາຍຄວາມວ່າເທກແຄກັນໄດ້ 2-3 ມື້ ຫຼັງຈາກ 3 ມື້ແລ້ວກໍເລີ່ມເບື່ອກັນແລ້ວເດ້ບັດນີ້. ແມ່ນ. ອັນນີ້ເຮົາຕ້ອງທຳຄວາມເຂົ້າໃຈເນາະວ່າ ເຮົາບໍ່ໄດ້ໄປຢ້ຽມຢາມເນາະ ເຮົາຈະໄດ້ໄປໃຊ້ຊີວິດຢູ່ຫັ້ນ ເຮົາໄປຢູ່ເນາະ. ຄັນເຮົາໄປຢູ່ພັກເຊົາແບບຊົ່ວຄາວ ມັນກໍຈະເກີດຄວາມຮັກແພງແບ່ງປັນ. ຖ້າຫາກວ່າເຮົາຢູ່ກັນໄປດົນໆເນາະ ແບບວ່າຄົນເຮົາຕ່າງຄົນຕ່າງນິໄສ ແລ້ວມາພໍ້ກັນເວລາຢູ່ກັນໄປດົນໆເນາະ ມັນກໍຈະເກີດແບບວ່ານິໄສສ່ວນຕົວມັນອອກມາ. ບາງຄອບຄົວກໍອາດຮັບໄດ້ ບາງຄອບຄົວກໍຈະອາດຮັບບໍ່ໄດ້. ໄປຢູ່ໃໝ່ແມ່ນຢູ່ວ່າເຂົາເຈົ້າຕ້ອນຮັບເຮົາ ແຕ່ວ່າ ພີ່ນ້ອງເຮົາ ກໍຄືເຮົາເວົ້າມາເນາະ ສຳມາອາຊີບຢູ່ເມືອງລາວ ຄົນຢູ່ນີ້ຈະໄປເຮັດອາຊີບອີ່ຫຍັງ. ບັດນີ້ຄັນສົມມຸດວ່າຖືກສົ່ງກັບໃນຕອນທີ່ອາຍຸເຖົ້າແລ້ວເນາະ ເຖົ້າກະເຖົ້າພໍກະເທີນເນາະ ຄັນຊິວ່າເຖົ້າເຖົ້າກະຍັງບໍ່ເຖົ້າ ຄັນວ່າຊິໜຸ່ມໜຸ່ມກະຍັງບໍ່ໜຸ່ມເນາະ ລຸ້ນລະຫວ່າງ ຄັນວ່າໝາກພ້າວກະຊິແມ່ນໝາກພ້າວເຮີມແຫຼະເນາະ ພີ່ນ້ອງເນາະ ໝາກພ້າວແບບວ່າກຳລັງຊິເປັນຈາວນະ ບໍ່ແມ່ນໝາກພ້າວເຮີມ ໝາກພ້າວແກ່ແບບພໍກະຈານະ. ບໍ່ແມ່ນໝາກພ້າວຫ້າວເລີຍ ໝາກພ້າວອອກຈາວເລີຍ. ຄັນສົມມຸດວ່າຊິໄປເຮັດວຽກປູກຜັກ ໄປເຮັດ ໄປເປັນຊາວສວນ ຮ່າງກາຍເຮົາຢູ່ນີ້ເນາະ ເຮົາຢູ່ແບບວ່າຮ່າງກາຍແບບວ່າບໍ່ໄດ້ໄປທົນແດດທົນຝົນ ບໍ່ໄດ້ເປັນຊາວຮົ້ວຊາວສວນ ຊິໄປເຮັດສວນ ຊິໄປເອົາດິນຢູ່ໃສ? ແມ່ນບໍ່? ຊິໄປເຮັດສວນຢູ່ໃສ? ໄປເຊົ່າສວນຢູ່ໃສ? ຄັນວ່າຊິໄປຮັບຈ້າງແບກຜັກຢູ່ຕະຫຼາດກະເຖົ້າລະ ຍໍກະເຈັບຫຼັງເຈັບແອວລະ ຊີ້ ໂອ້ ເຮັດ ໂອເຄເນາະ ພີ່ນ້ອງເນາະ ຝາກໄວ້ໃຫ້ຄິດເດີ ພີ່ນ້ອງ ຢ່າລືມເດີ ສະຫຼຸບແລ້ວວ່າ ການໄປຢູ່ເມືອງລາວເນາະ ທີ່ພັກພາອາໄສ ສຳມາອາຊີບ ລາຍຮັບລາຍຈ່າຍກໍຕ້ອງໃຊ້ແບບລະມັດລະວັງ ອັນນີ້ແມ່ບ້ານກໍຝາກໄວ້ ຖ້າຫາກວ່າຄລິບນີ້ເປັນປະໂຫຍດກັບຫຼາຍໆຄົນ ຫຼືວ່າໃຜມີພີ່ມີນ້ອງທີ່ຈະແນະນຳໃຫ້ເຂົາເຈົ້າເຂົ້າໃຈເນາະ ກໍຖືວ່າໄດ້ປະໂຫຍດນຳກັນເນາະ ພີ່ນ້ອງເນາະ ແນະນຳເຊິ່ງກັນແລະກັນ ແລ້ວກໍບໍ່ຕ້ອງອາຍເນາະ ອັນນີ້ມັນແມ່ນຄວາມຈິງທີ່ເຮົາຫຼີກລ່ຽງບໍ່ໄດ້ ເຮົາກໍຝາກໄວ້ ຖ້າຫາກວ່າເປັນປະໂຫຍດກໍຊ່ອຍແຊໃຫ້ເດີພີ່ນ້ອງເດີ ຖ້າມັກກົດໄລ້ ຖືກໃຈກົດແຊ ເປັນກຳລັງໃຈໃຫ້ຊ່ອງອຸນນີເທັກຊັສແດ່ເດີພີ່ນ້ອງເດີ. ຖ້າຫາກວ່າເຮົາມີຄລິບດີໆເນາະ ແມ່ບ້ານກໍຈະເອົາມາເລົ່າໃຫ້ພີ່ນ້ອງຟັງເນາະ ພີ່ນ້ອງເນາະ ຫວັງວ່າຄລິບນີ້ກໍຄືຊິໄດ້ປະໂຫຍດບໍ່ຫຼາຍກໍໜ້ອຍ ຖ້າຫາກວ່າຟັງແລ້ວບໍ່ໄດ້ປະໂຫຍດກໍຟັງແບບເພີນໆເນາະ ພີ່ນ້ອງເນາະ ເຮົາກໍບໍ່ວ່າກັນເນາະ ພີ່ນ້ອງເນາະ ອັນນີ້ເຮົາກໍຝາກໄວ້ ແຕ່ວ່າຄົນລາວເຮົາເນາະ ຮັກແພງກັນ ບໍ່ຖິ້ມກັນ ໂອເຄເນາະ ພີ່ນ້ອງເນາະ ຝາກຄລິບນີ້ໄວ້ເດີ ມັກກົດໄລ້ ຖືກໃຈກົດແຊ ພີ່ນ້ອງລາວເຮົາເນາະ ໃຫ້ຮັກແພງເອົາກັນ ດັ່ງຄຳສຸພາສິດເພິ່ນວ່າ ພີ່ນ້ອງລາວເຮົາໃຫ້ຮັກກັນຄືເຂົ້າໜຽວໜຶ້ງໃໝ່ ຢ່າໄດ້ເພແຕກມ້າງຄືເຂົ້າບ່າຍແກງເດີພີ່ນ້ອງ. ຖ້າຫາກວ່າມີຄລິບດີໆໃໝ່ໆ ແມ່ບ້ານມານຳສະເໜີໃໝ່ເນາະ. ຄລິບນີ້